ຕຽມໂລດແຫຼະຊະນີ້ເນາະ. ໂດຍ. ຄັນວ່າຄອດນີ້ກໍຊິຄອດຢູ່ນີ້ແມ່ນບໍ່? ໂດຍ. ເປັນຕຽງເປັນອີ່ຫຍັງກໍບໍ່ໄດ້ມີຫຍັງເລີຍເນາະ. ມາ ບໍ່ຊຽງອຸບ ຂຶ້ນໄປດຶງມາເດີ ໜຶ່ງ ສອງ ໄປລູກໄປ ດຶງມາ. ໂອ້ ຄ່ອຍໆ ຄ່ອຍໆ ໄຂ່ມັນຊິແຕກ ຫຍັບເອົາເດີ. ໄປ ຂຶ້ນໄປເທິງນຳແມ່ເຈົ້າໂລດ. ມານັ່ງລູກ. ໂອ້ ໂທ້ ບໍ່ໄດ້ນັ່ງ. ເອົາ ໜຶ່ງ ສອງ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຖືວ່າມື້ນີ້ກະເປັນມື້ສົ່ງທ້າຍປີໃໝ່ ຫຼືວ່າໃນເນື່ອງວັນສົງການປີ 2025 ເນາະ ມື້ທ້າຍສຸດພີ່ນ້ອງເນາະ. ສຳລັບທາງບໍ່ຊຽງກະຄືເກົ່າພີ່ນ້ອງເນາະ ມື້ນີ້ກະເດີນທາງມາຢູ່ທີ່ບ້ານ ສົງເນາະ ຂຶ້ນກັບນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ມາຫາທາງຄອບຄົວຂອງທາງສາວເທນີ້ແຫຼະພີ່ນ້ອງເນາະ. ຄົນໃນທ້ອງນີ້ກະກຳລັງຈະອອກແລ້ວພີ່ນ້ອງເອີຍເນາະ. ລາວກະກຳລັງຕຽມສະຖານທີ່ຢູ່ເນາະ ແຕ່ວ່າໜຶ່ງມາປັດໄຈນີ້ກະຂອງໃຊ້ຕ່າງໆຫັ້ນແຫຼະພີ່ນ້ອງເນາະ ກໍຍັງບໍ່ທັນໄດ້ມີຫຍັງເລີຍ. ແຕ່ວ່າເຫດປັດໄຈໜຶ່ງມາສຳຄັນກໍແມ່ນນ້ຳເນາະ ນ້ຳນີ້ກໍພຸ້ນແຫຼະ ລາວເວົ້ານະ ຢືມຕໍ່ສາຍຢາງຈາກເຮືອນເຂົາເຈົ້ານີ້ກໍໃຫ້ຢູ່ລາວວ່າ ແຕ່ວ່າສາຍຢາງບໍ່ມີ ໄດ້ສາຍຢາງກັບກະຖັງໜຶ່ງເນາະ ຫຼືວ່າກະພຸຍ ພໍໃຫ້ລາວມານີ້ແຫຼະພີ່ນ້ອງ. ເວລາຄອດລູກກໍຢູ່ໃນກະຕູບນີ້ກໍພໍຢູ່ກຳຢູ່ໄພນະພີ່ນ້ອງເອີຍເນາະ. ກໍຖືວ່າຍັງຂາດຫຼາຍຄອບຄົວນີ້ພີ່ນ້ອງເນາະ ບໍ່ຊຽງກໍບໍ່ຮູ້ວ່າຊິອະທິບາຍຈັ່ງໃດ ມີແຕ່ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ເອົາເນາະ ມື້ນີ້ກໍຖືວ່າເປັນຂ່າວດີສຳລັບທາງສາວເທເນາະ ພ້ອມຄອບຄົວ ທາງນ້ອງຫຼ້ານ້ອງນ້ອຍເພິ່ນເນາະ ພີ່ນ້ອງເນາະ. ພໍດີກໍມີທາງແມ່ໃຈດີເນາະ ທາງແມ່ເພິ່ນນີ້ກະກ່ອນໜ້າເນາະ ໃຫ້ທາງບໍ່ຊຽງນີ້ເປັນສະພານບຸນ ມອບເຂົ້າມອບນ້ຳເນາະ ກະມີຫຼາຍເຂດຢູ່. ມື້ນີ້ກະທາງແມ່ເພິ່ນໄດ້ມອງເຫັນຄອບຄົວທາງສາວເທນີ້ແຫຼະພີ່ນ້ອງເນາະ. ເພິ່ນກໍໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ຈັດແຈງເອົາເຂົ້ານ້ຳເນາະ ເຂົ້າກິນນີ້ແຫຼະພີ່ນ້ອງເນາະ ຈຳນວນໜຶ່ງກະສອບ 50 ກິໂລ ແລ້ວກະແນວຢູ່ແນວກິນ ມາມ່າ ປາກະປ໋ອງ ເປັນໄຂ່ນີ້ແຫຼະພີ່ນ້ອງເນາະ. ເອົາ ກໍຖືວ່າພໍໄດ້ບັນເທົາທຸກໃນຄອບໃນຄົວ ພໍໄດ້ມີກຳລັງຈິດກຳລັງໃຈເນາະ. ທາງສາວເທນີ້ຫາກະມາໄດ້ພີ່ນ້ອງເນາະ ເພາະວ່າບໍ່ຊຽງໂທຫາແຫຼະ ລາວໄປຖາງໄຮ່ຢູ່ໃນດົງໃນປ່າກັບຜົວ ໄປຖາງໄຮ່ຮັບຈ້າງເນາະ. ກໍໄດ້ຫອບລູກຫອບເຕົ້າກັບເຂົ້າມາກະຕູບພີ້ອີກພີ່ນ້ອງ. ຖ້າເຮົາບໍ່ໂທນັດໂທໝາຍ ລາວກໍບໍ່ຢູ່ນີ້ ເພາະວ່າເຂົາເຈົ້າກໍຫາຢູ່ຫາກິນຫັ້ນນະພີ່ນ້ອງເນາະ. ໄປຫັ້ນແຫຼະເນາະ ມີແຕ່ວ່າເຂົ້າໄປຖາມພູດຄຸຍນຳກັນອີກເນາະ ຖືວ່າຮອບທີສອງເນາະ ມື້ທີສອງນີ້ທີ່ເຮົາຈະຮູ້ຈັກນຳກັນກັບຄອບຄົວເພິ່ນອີກ ນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ຜູ້ແມ່ລູກສາມ ສີ່ກຳລັງຈະເກີດ ບໍ່ພໍອາທິດຊ້ຳບໍ່ຈັກນີ້ເນາະ. ໄວໆນີ້ລາວກໍຫາກະກຽມເຄື່ອງຂອງນີ້ ຍັງບໍ່ມີຫຍັງເລີຍລາວວ່າ. ບໍ່ມີຫຍັງແລ້ວ ເນາະ. ເອົາ ພີ່ນ້ອງເອີຍ ມາກັບບ່າວບຸນ. ໂດຍ ສະບາຍດີເດີພີ່ນ້ອງ. ສຽງແຫບໆເລີຍເດ້ ຈາມເປັນເລືອດ. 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 ເອົາ ມັນຄັນເດ້ ເຮົາສີດຽວນີ້. ກ່ຽວກັບອາກາດນີ້ແຫຼະເນາະ. ອາກາດມັນຮ້ອນເອົ້າແຮງ. ສະບາຍດີພີ່ນ້ອງ. ເອົາ ເປັນຈັ່ງໃດເນາະ ເຈົ້າເຂົ້າໄປຫາທາງສາວເທ? ກໍມາແຕ່ຖາງໄຮ່ແລ້ວລາວວ່າ. ມາແຕ່ຖາງໄຮ່. ຖາງໄຮ່ນັ້ນ ປ້າ ຮົກກໍດີລາວວ່າ ຍັງເປັນເອັກຕາພຸ້ນເດ້ ເອັກຕາມັນບໍ່ໄດ້ນ້ອຍເນາະ. ໂອ້ ເຮັກຕາກວ້າງເດ້. ເລື່ອງລາຄານີ້ກໍຍັງບໍ່ຮູ້ນະ ປະມານ 3 ຫຼື 4 ລ້ານນີ້ແຫຼະ. ຈັກເພິ່ນຊິໃຫ້ແບບໃດບໍ່? ແມ່ນ ທັງຖາງ ທັງຈູດແລ້ວລາວວ່ານະ. ຄັນຊິເວົ້າກໍແລ້ວ ພ້ອມແລ້ວເພິ່ນໃຫ້ເນາະ. ແມ່ນ. ປາໂທ້ ຈະໄດ້ສ່ຳໃດລະວະ ມີແຕ່ແນວຕິດໜີ້. ແມ່ນ ຕິດໜີ້ເລື່ອງເຂົ້າແດ່ ມັນຈັ່ງໃດ ເຂົ້າ ແນວຢູ່ແນວກິນກໍສ່ວນຫຼາຍກໍທາງວັດເດ້. ທາງວັດເພິ່ນເອົາມາໃຫ້ແມ່ນບໍ່? ໂດຍ. ທາງວັດວານີ້ແຫຼະ ແນວເຂົ້ານ້ຳຊ້ຳປາ ບາງເທື່ອກໍ ທາງຍາເພິ່ນບໍ່? ທາງຍາຢູ່ວັດ. ປັນຄຸຖ້ວຍຄຸຖັງກະລະມັງ ຂອງໃຊ້ອັນນີ້ ເປັນເສື້ອຜ້າໜ້າແພນະ ທາງຍ່າເພິ່ນເອົາມາໃຫ້. ເອົາ ດຽວຂ້ອຍໄປຖາມເພິ່ນນຳກັນອີກລອບໜຶ່ງກ່ອນເດີ ບ່າວບຸນເດີ. ໂດຍ ດຽວລົບກວນແດ່ເດີ. ໂດຍ ໂດຍ. ພໍດີມີແນວມາມອບໃຫ້ທາງຄອບຄົວລາວມື້ນີ້ກະ ມີເຂົ້າສານ ໄປໆ ຊັ້ນ ພໍໄດ້ໜຶ້ງໄດ້ຢູ່ໄດ້ກິນກັບລູກນ້ອຍນີ້ແຫຼະ ລາວກະ. ເອົາເນາະ ພໍໄດ້ບັນເທົາແລ້ວເດີ. ໂດຍ. ຕິດໜີ້ມາ 700,000 ພຸ້ນ. ຕິດໜີ້ເນາະ. ເອົາ ດຽວຂ້ອຍມາ. ເອົາ ນີ້ອາດຈະເປັນດິນຈັດສັນ ນີ້ຊິເປັນຕອນນີ້ປະມານນີ້ ອັນນີ້ເນາະ ຕອນທີ່ລາວ 45,000 ນີ້ແຫຼະພີ່ນ້ອງ. ອັນນີ້ກໍເປັນຂອງເຂົາເຈົ້າ. ໂອ້ຍເນາະ ເອົາ ດຽວນັ້ນເນາະພີ່ນ້ອງເອີຍ ດຽວຈັ່ງຖອຍລົດມາພີ້ກໍໄດ້. ດີແຕ່ວ່າມີຮົ່ມອັນກົກລູເນາະ ຊັ້ນລະພໍແຮງຢູ່ບໍ່ໄດ້ດອກເນາະ. ພໍ້ກັນອີກແລ້ວເຮົາມື້ນີ້ ເປັນຈັ່ງໃດ ຮະ ຮ້ອນຢູ່ບໍ່? ຮ້ອນແຮງ. ໂດຍເນາະ. ເອົ້າ ສະບາຍດີປ້າລຸງກ່ອນໄດ໋ເນາະ. ສະບາຍດີ. ເອົາ ສະບາຍດີ ເບິ່ງລະ. ສະບາຍດີ. ບໍ່ອາຍເດີລູກເດີ. ໂດຍ. ໂດຍ. ຜູ້ທີສາມ ຜູ້ທີສີ່ນີ້ແຫຼະເນາະ. ອັນເຈົ້າວ່າຄົນໃນທ້ອງນັ້ນ ເດືອນນີ້ຊັ້ນບໍ່? ໂດຍ ເດືອນນີ້. ເດືອນນີ້ ແຕ່ວ່າຫາກເດືອນ 5 ແຕ່ວ່າເດືອນ 5 ປາຍໆ ໃກ້ຊິຮອດ. ໂອ້ ເອົ້າ ບໍ່ເສຍເງິນ ໜີບເສື້ອໃຫ້ແດ່. ເວລາຝົນຕົກຫັ້ນແຫຼະ. ຊ່ວງຊິລົງໄຮ່ລົງນານີ້ບໍ່ຈັກນີ້ເນາະ. ໂດຍ ຊ່ວງໄຖຫຸດນາເນາະ. ຊ່ວງຝົນຕົກ ອຶ່ງຊິອອກນີ້ແຫຼະ. ຕຽມໂລດແຫຼະຊະນີ້ເນາະ. ໂດຍ. ຄັນວ່າຄອດນີ້ກໍຊິຄອດຢູ່ນີ້ແມ່ນບໍ່? ໂດຍ. ເປັນຕຽງເປັນອີ່ຫຍັງກໍບໍ່ໄດ້ມີຫຍັງເລີຍເນາະ. ບໍ່ມີ. ເວລານອນນີ້ກໍນອນ ອັນຄອດນີ້ກໍຢູ່ລຸ່ມພີ້ແມ່ນບໍ່? ຢູ່ລຸ່ມເລີຍ. ຍັງ ເພິ່ນຍັງຫາເງິນຊື້ໄມ້ ຊື້ໄມ້ແດ່ ຊື້ເຫຼັກຕະປູແດ່ ຍັງຫາເງິນຢູ່ ຈັກຊິທັນຫຼືບໍ່ ເພາະວ່າທາງດິນກໍເພື່ອຊິແລ້ວ. ຄືວ່າໄປທາງໄຮ່ແມ່ນບໍ່? ເຮົາໂທຫາ. ແມ່ນໆ ໄປທາງໄຮ່. ບັດນີ້ອັນ ລາຍຈ້າງລາຍຈ່າຍເພິ່ນໃຫ້ແບບໃດນະ? ເຮັກຕາປາຍ ເພິ່ນວ່າຊິໃຫ້ຢູ່ 30,000 ບໍ່ 30,000 ກໍ 40,000 ເພິ່ນວ່າ. ທາງແລ້ວກ່ອນ ຊິໃຫ້ຢູ່ດອກ 30,000 ຫຼື 40,000 ເພິ່ນວ່າ. ດິນມັນເປັນເຮັກຕາປາຍ ມັນເປັນດິນດົງ ດົງເທິງ. ສາມສີ່ໝື່ນ. ບໍ່ 5 ລ້ານ 3 ລ້ານ 4 ລ້ານແຫຼະ. ໂອ້ ນຶກວ່າສາມສີ່ໝື່ນ. ບໍ່ ແລ້ວກໍລືມ. ໂອ້ ເນາະ. ອໍ ທາງ 30,000 ນະ ອັນ 3 ລ້ານ ຫຼື 4 ລ້ານ ລາວຊິໃຫ້. ອໍ ສາມ ບໍ່ ສີ່ລ້ານ 3 ລ້ານກີບ. ໂດຍ ບໍ່ 3 ລ້ານກໍ 4 ລ້ານ. ເຮັກຕາປາຍ ເກືອບ 2 ເຮັກຕາ. ມັນບໍ່ແລ້ວງ່າຍ ມັນຮົກ ຄັນບໍ່ເດືອນປາຍພຸ້ນ. ຖາງແລ້ວກໍຕ້ອງເຜົາອີກແມ່ນບໍ່? ຈູດໃຫ້ເພິ່ນອີກ. ຈູດອີກ. ໂດຍ ແລ້ວກໍແລ້ວແຕ່ເພິ່ນຊິປູກບັດນີ້ເນາະ. ແລ້ວແຕ່ເພິ່ນ. ໄປນຳກັນແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ຜູ້ຜົວນີ້ກໍຢູ່ພຸ້ນຢູ່ນີ້ເນາະ. ຢູ່ພຸ້ນ ທາງຢູ່ພຸ້ນ ທາງ. ຄ່ຳແລ້ວມາ. ຕອນແລງພຸ້ນແຫຼະມາເນາະ. ໂດຍ. ເຂົ້ານ້ຳນີ້ກໍຕ້ອງຫອບໄປພຸ້ນເດ້ນີ້ເນາະ. ຫອບໄປພຸ້ນ. ລູກເຕົ້າກໍໄປພຸ້ນເລີຍເນາະ. ໄປພຸ້ນໄປເລີຍ. ເມົາຊ້ຳເນາະ. ແຂງຂາເດັກນ້ອຍກະ ອາກາດຮ້ອນເອົ້າຊ້ຳ. ບໍ່ ທາງກໍບໍ່ໄດ້ ເຮົາກໍເອົາ ຄືນີ້ແຫຼະ ກໍເອົາເຂົ້າເຂົາມາກິນກ່ອນ. ຂອງຢູ່ຂອງກິນເຮົາຫາບໍ່ທັນ ເຮົາກໍໄປຢືມກ່ອນຢູ່ຫັ້ນ. ເປັນຢາ ເປັນແພັບ ເປັນເຄື່ອງໃຊ້ນິດໜ້ອຍ ຈັ່ງນີ້ກໍໄປເອົາຂອງເຂົາກ່ອນ. ເຮົາຍັງບໍ່ມີເດ້ ເຮົາໄປທາງ ທາງແລ້ວເຮົາກໍຄອຍໃຊ້ເພິ່ນ. ກວ່າຊິແລ້ວກໍເຫິງແຫຼະ ເດືອນປາຍພຸ້ນແຫຼະ. ສາມຫາເງິນໄດ້ເນາະ. ໂດຍ. ອັນເຈົ້າເວົ້າວ່າ ອັນທີ່ວ່າຕໍ່ນ້ຳນີ້ແມ່ນເຮືອນຫຼັງນີ້ແມ່ນບໍ່? ໂດຍ ໂດຍ ຫຼັງນີ້. ນ້ຳຫຍັງອັນນັ້ນນະ? ນ້ຳບາດານ. ນ້ຳໃດເຮົານີ້ບໍ່? ໂດຍ ນ້ຳໃດນີ້. ອໍ ແຕ່ວ່າຖ້າເຮົາມີສາຍຢາງເພິ່ນໃຫ້ຕໍ່ນຳຊັ້ນບໍ່? ໂດຍ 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 ເພິ່ນໃຫ້ຕໍ່ ສາມມື້ເພິ່ນມາເທື່ອໜຶ່ງ. ມີສາຍຢາງ ມີກະພຸຍ ເຫັນວ່າ ມັນຈຶ່ງໄດ້ໃຊ້ເຫິງ ເພາະວ່າສາມມື້ລະມາເທື່ອໜຶ່ງ. ຄັນຊິເວົ້າ ຖ້າເຮົາມີກະພຸຍຈັກສອງອັນນີ້ ເຮົາເປີດນ້ຳໄວ້ນີ້ສະບາຍເນາະ. ໂດຍ ສະບາຍ. ແຕ່ວ່າຕອນນີ້ນະ ເຈົ້າໄປເອົາຢູ່ໃສເກາະ? ພຸ້ນ ເຮືອນຫຼັງພຸ້ນ. ລຸ່ມລົງໝ່ອງລຸ່ມພຸ້ນບໍ່? ໂດຍ ໂດຍ ລຸ່ມສັງກະສີຂາວໆນີ້. ອໍ ຫາບເອົາ ໄກໆເນາະ. ໂດຍ ຫາບບັດອັນທ້ອງຊ້ຳບັດນີ້ເນາະ. ໂດຍ. ເອີ ຢ່າປາກ ຢູ່ທີ່ລູກ. ເປັນຈັ່ງໃດມື້ນີ້ ກິນເຂົ້າແລ້ວບໍ່? ກິນແລ້ວ. ຮະ? ໄດ້ຫຍັງກິນມື້ນີ້? ກິນແລ້ວ. ໄດ້ຫຍັງກິນລູກ? ກິນນ້ຳຕານກັບເກືອ. ນ້ຳຕານກັບເກືອອີກແຫຼະ. ວ້າຍ ຊິເອົາເກືອກັບນ້ຳຕານນີ້ແຫຼະມາໃຫ້ມື້ນີ້ເນາະ. ໂດຍ ໂດຍ. ໂດຍ. ເອີ ຕິດແດ່ຫາກະດຸມຫາລູກ. ເອີ ກະດຸມອອກ. ເປັນຈັ່ງໃດ ແຊບຢູ່ບໍ່ເຝີມື້ວານນີ້? ແຊບ. ຮະ? ບອກພໍ່ຊຽງໄວ້. ແຊບຢູ່ເນາະ. ໂດຍ. ໂດຍ. ອາບນ້ຳເດີລູກເດີ ອາບນ້ຳໃຫ້ມັນສະອາດສະອ້ານເດີ. ຜິວພັນມັນຈັ່ງບໍ່ເປື້ອນ ແມ່ນບໍ່ນີ້ເນາະ. ມື້ຄືນນີ້ສະອາດສະອ້ານໄດ້ຕື່ນ. ມື້ຄືນນີ້ໄດ້ ສະອາດ. ນ້ຳກໍໃກ້ ອາບຢູ່ພຸ້ນ ແລ່ນມາພີ້ກໍເປື້ອນແລ້ວ. ມື້ຄືນນີ້ອັນສະອາດສະອ້ານຢູ່ ບັດຕົກມາມື້ນີ້ເດ້ຊະ ມັນຄືເປື້ອນແທ້. ມື້ຄືນອີນ້ອຍຕົກຕູບເຈ້. ໃຜຕົກ? ອີນ້ອຍ. ຜູ້ນີ້ບໍ່? ແມ່ນ. ຕົກຕູບ. ໂດຍ. ໂດຍ. ໂອ້ຍ ເຈັບຢູ່ບໍ່? ເຈັບ. ໄຫ້. ໄຫ້ອີກ. ໂດຍ ລູກ ອີຫຼ້າເປື້ອນ ອີຫຼ້າມາແຕ່ໄຮ່ເປື້ອນ. ມາແຕ່ວຽກເດ້ ເຈົ້າກໍເປື້ອນແລ້ວເບາະ. ໄກຢູ່ບໍ່ໝ່ອງໄປເອົານ້ຳ? ໝ່ອງເຮົາໄປຕັກນ້ຳໄກບໍ່ ພໍ່ຊຽງຖາມ. ບໍ່ໄດ້ໄກ ໃກ້. ເຈົ້າຫາບເປັນຢູ່ບໍ່ ຫາບນ້ຳ? ບໍ່ເປັນ. ໃຫຍ່ພຸ້ນ. ຮະ? ໃຫຍ່ພຸ້ນຈຶ່ງຫາບນ້ຳເປັນ. ໃຫຍ່ກ່ອນຈຶ່ງຫາບນ້ຳເປັນ. ໂດຍ. ໂດຍ. ເອີ ແມ່ນແຫຼະ ເຮົາຍັງນ້ອຍຢູ່ເນາະ. ຍັງຫາບບໍ່ໄດ້. ໂດຍ ລູກ. ໂດຍ. ນີ້ແຫຼະ ນີ້ໃຫ້ອັນທ້າວນີ້ແຫຼະນີ້ ເຮັດ ເຈົ້າເຮັດຫຍັງແດ່ໄດ້ ສະດຸກຊ່ອຍແມ່ໄດ້? ບໍ່. ຮະ? ບໍ່. ຊື່ແນວໃດກໍ ບໍ່ຊຽງລືມເລີຍ. ພຸດທະສອນ. ພຸດທະສອນ. ຂ້ອຍນ້ຳໃສ. ເຈົ້ານັ້ນຮູ້ຢູ່ແລ້ວ ບໍ່ຊຽງຮູ້ຢູ່ນະເຈົ້ານະ. ອີນ້ອຍນ້ຳສຳໂອ. ນ້ອງເຈົ້ານັ້ນນະ ນ້ອງສຳໂອ. ໂດຍ. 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 ເວົ້າເກັ່ງເນາະຄົນນີ້. ອັນນີ້ຫັນແດ່ ອັນນີ້ຄົນບໍ່ແຂງແຮງ. ຄັນຊິເວົ້າກໍຍັງໃຊ້ງານຍັງບໍ່ນັ້ນດອກເນາະ ລູກເຕົ້າກໍເນາະ. ໂດຍ. ມີແຕ່ວ່າເຮົາລະວັງຫັ້ນແຫຼະເນາະ. ໂດຍ. ໄປຫັ້ນໄປນີ້ ໄປໃສມາໃສກໍບໍ່ໃຫ້ເພິ່ນປີນຕົ້ນໄມ້ຕົ້ນຫຍັງ ຢ່າໄປປີນເດີລູກເດີ. ຕົກຮົ້ວຕົກຫຍັງມາເຈັບ ພໍ່ແມ່ລຳບາກອີກເດ້. ເກັ່ງໆເນາະ ນີ້ແຫຼະເນາະ. ເອີ ກໍອັນນີ້ແຫຼະເນາະ ເຈົ້າວ່າມາຢູ່ນີ້ນະ 2 ເດືອນເນາະ. ໂດຍ. ແລະອັນດິນນີ້ນະ ດິນເຈົ້າຂອງຈັດສັນແມ່ນບໍ່? ໂດຍ. ເອີ ຕອນໜຶ່ງກໍຊິປະມານນີ້ບໍ່ ມານີ້ບໍ່? ນີ້ແຕ່ຂ້າເຂດນາເສຍນີ້. ອໍ ເສຍນີ້ ມີຫຼັກດິນນີ້ ຫຼັກດິນເຂົາໂຫຼຢູ່ນີ້. ອໍ ນີ້ບໍ່ ຫຼັກແລນຢູ່ນີ້ບໍ່? ໂດຍ ໂດຍ. ເທົ່າໃດກໍເຈົ້າເວົ້ານີ້? 20 ຄູນ 30 45,000. 45,000 ບາດ. ໂດຍ. ກວ້າງຍາວເທົ່າໃດກໍ? 20 ຄູນ 30. ຍາວນີ້ 30 ເນາະ. ໂດຍ. ກວ້າງ 20. ໂດຍ. ໂອ້ ກໍທຳມະດາເດ້ນີ້ເນາະ. ຄັນວ່າເຮົາຈ່າຍສົດນີ້ 40,000 ຄັນວ່າເຮົາດາວ 45,000. ອໍ ຄັນຈ່າຍສົດນີ້ 40,000. ໂດຍ. ດິນຕອນທີ່ໝ່ອງເຈົ້າຢູ່ນີ້ຍັງບໍ່ທັນໄດ້ມີໃຜເອົາແມ່ນບໍ່? ຍັງບໍ່ມີ. ອໍ ອັນນີ້ເພິ່ນເຮັດໄວ້ໃຫ້ຄົນມາຊື້ອັນນີ້ເນາະ. ໂດຍ ໂດຍ. ເອີ ມື້ວານເພິ່ນກໍມາ ເພິ່ນກໍເຂົ້າມາຖາມຢູ່ ຫາກຍັງບໍ່ມີໃຫ້ເພິ່ນ. ຂອງມັນ 2 ເດືອນແລ້ວຂຶ້ນມາຢູ່. ເຮົາມາກໍບອກເພິ່ນວ່າເຮົາມາຂໍຢູ່ກ່ອນ ສາມ ໂດຍ ໄດ້ແນ່ເນາະ. ໂດຍ. ໄດ້ທີ່ໄດ້ທາງ ສາມຫາໄດ້ຫັ້ນແຫຼະ ຄັນບໍ່ໄດ້ກໍຈັ່ງເຮັດແນວໃດເນາະ. ໂດຍ. ໂຍກຍ້າຍໄປໝ່ອງໃໝ່ອີກ ເຮັດຈັ່ງໃດ? ເອີ ອັນໃນທ້ອງນັ້ນ ອັນເຈົ້າວ່າເຈົ້າບໍ່ໄດ້ໄປຝາກທ້ອງເລີຍເນາະ? ບໍ່ໄດ້ໄປ. ເອີ ແຕ່ວ່າມັນກໍດີ້ນແດ່ບໍ່ດີ້ນແດ່ບໍ່? ໂດຍ ມີແຕ່ປັ້ນ. ປັ້ນແຂງບໍ່? ແຂງ ແຂງກະໂຫຼກຂອງໝາກຫີນນີ້. ຫ້ວຍ ຊ່າງວ່າແທ້. ເຮົາຍາກ ເຮົາບໍ່ມີລົດ ລົດກໍບໍ່ມີ ຊິຫາໝູ່ໄປກໍບໍ່ມີເງິນ. ຄືບໍ່ໄປຕວດໄປຫຍັງເບິ່ງແດ່? ຕວດກໍເຮົາບໍ່ມີລົດ ເຮົາໄປຫາເຂົາກໍຍາກ ລົດໝູ່ ໝູ່ກໍບໍ່ຢາກພາໄປ. ພີ່ນ້ອງໃນບ້ານນີ້ເດ້ ຍາດພີ່ນ້ອງເພິ່ນບໍ່ພາໄປບໍ່? ພີ່ນ້ອງກໍບໍ່ມີລົດ ແມ່ຄຸນເຮົາຢູ່ລຸ່ມກໍບໍ່ມີລົດ ອັນນັ້ນກໍເຖົ້າ ເວລາ ໄປສຸກສາລານີ້ບໍ່ໄດ້ບໍ່? ໃນບ້ານຫັ້ນເຂົາບໍ່ຢາກໄປປານໃດ ສ່ວນຫຼາຍມີແຕ່ຄົນກິນແລ້ວເຂົາບໍ່ຢາກໄປ. ເອີ ເຂົາບໍ່ຢາກໄປ ເຈົ້າຫຍັງ ໄປກໍຍາກ ເຂົາບໍ່ຢາກໄປ. ໄປ ກໍເລີຍຢູ່ ໄປກວດໄປຫຍັງເບິ່ງເນາະ ເທື່ອເພິ່ນຫັ້ນເປັນໜີ້ມານັ້ນແຫຼະ. ແຕ່ລະວັງແລ້ວ ເຈົ້າເຮັດວຽກໜັກເນາະ. ໂດຍ. ຫາບນ້ຳຫາບໃນ ໂຕນີ້ນີ້ສຳຄັນໂຕນີ້ເນາະ. ຢູ່ດີລູກ ຍາກເດ້ເນາະ. ໂດຍ. ເອົາ ເອົາ ໄດ້ເນາະຊະ. ເອົາ ມື້ນີ້ກະນີ້ແຫຼະເນາະ ດຽວບໍ່ແຊງມີເກືອເດີລູກເດີ ມີເກືອກັບນ້ຳຕານມາໃຫ້ເດີ. ເອົາຢູ່ລະວ່າ? ໂດຍ. ເອົາຢູ່ເນາະ. ເອົ້າ ເຈົ້າວ່າກິນເຂົ້າກັບເກືອວ່າຊັ້ນເນາະ ກັບເກືອກັບນ້ຳຕານ. ໂດຍ. ອີ່ຫຼ້າຢາກກິນຫຍັງຫຍັງ? ຢາກກິນຂະໜົມ ເຊົາແລ້ວ. ເຊົາແລ້ວ. ແມ່ຊື້ຢາໃຫ້ກິນແລ້ວ. ເຈົ້າເປັນຫວັດເຊົາແລ້ວ. ບັດນີ້ຢາກກິນຂະໜົມ. ໂດຍ. ໂດຍ. ເນາະ ສະຫຼາດເວີຍເນາະ ກ້າເວົ້າເນາະ ລາວບໍ່ອາຍ. ເກັ່ງໆ ລູກ ເວົ້າໂດຍເດີລູກເດີ. ໂດຍ. ໂດຍ ກັບຜູ້ໃຫຍ່ເດີ. ໂດຍ. ເອົາ ຫັ້ນແຫຼະເນາະ ອັນ ມີແຕ່ວ່າພຸ້ນລະ ເຈົ້າ ຊຸມເຈົ້າໄປນັ່ງຢູ່ພຸ້ນກໍໄດ້ເດີ. ໂດຍ. ໄປນັ່ງຢູ່ກະຕູບພຸ້ນ. ໂດຍ. ດຽວບໍ່ຊຽງຊິຖອຍລົດເຂົ້າມາພີ້ກ່ອນເນາະ. ໂດຍ ໂດຍ ໂດຍ. ດຽວຊິເອົາເຄື່ອງລົງມາໃຫ້ເດີລູກເດີ. ໂດຍ ໂດຍ ໂດຍ. ໄປ ພາກັນເຂົ້າໄປກະຕູບພຸ້ນກ່ອນກໍໄດ້. ເອົາ ດຽວບໍ່ ອັນເຈົ້າບໍ່ພາເວົ້າຢ່າເດີ ເພາະວ່າໄມເຮົາຕິດຢູ່ໃນຫັ້ນເດີ. ພຸ້ນແຫຼະ ພາລູກໄປນັ່ງຢູ່ກະຕູບພຸ້ນແຫຼະ. ໂອ້ ນີ້ກະຖັງຫຍັງຊະອັນນີ້ນະ? ຖັງໃສ່ນ້ຳ. ມີນ້ຳຢູ່ບໍ່? ມີ. ຖັງຫຍ້າໃຫ້ໃສ່ນ້ຳ. ໂອ້ ບໍ່ ຖອຍມາພີ້ກ່ອນ ເຮົາຊິເອົາລົດມາ ຢ້ານມັນຊິຢຽບ. ເບິ່ງ ຖອຍອັນນີ້ກ່ອນຈັກໜ້ອຍກ່ອນເນາະ. ນີ້ແຫຼະເນາະ ກະຕູບລາວກະ ຟ້າຖະຫຼົ່ມມານີ້ຮຽບຮ້ອຍເດ້ນີ້ເນາະ. ໄປເນາະ. ເອົາ ບໍ່ບຸນ ລົບກວນເດີ. ບໍ່ ຂ້ອຍຊິຖອຍໄປພຸ້ນລະ ມັນຈັ່ງອັນນັ້ນນີ້. ໄດ້ແລ້ວບໍ່? ຢູ່ປາກ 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 ຢູ່ປາກ. ເຂົ້າໄປຕໍ່ ເນາະ ລາວຈັ່ງອັນນີ້ພີ່ນ້ອງ. ໂດຍເນາະ. ອ່ະ ໂດຍ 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 ໂດຍ. ແດດແຮງຄຶ້ມໆ ຝົນຊິຕົກນະ ພໍແຮງແລ້ວນີ້ເນາະ. ອ່ະ ພໍລະພີ່ນ້ອງເອີຍ ເອົາລະ. ໄດ້ແລ້ວນີ້ກໍເນາະ. ໃສ່ ລົງມາລູກ ນ້ຳໃສລົງມາ ມາເອົາເກືອ. ເອົາພໍດີເດີ. ໂອ້ ຫູດມຸຍລາວກໍເນາະ ເອົາກິໂລອັນນີ້. ເອົາບໍ່ເກືອນະ? ແຂ້ວຄືຫ່າງແທ້ ຄືແມງ ຄືບອງແທ້ ເປັນຈັ່ງໃດ? ເອົາແນວໃດບາດນີ້? ມາ ມາ ບໍ່ຊຽງອຸ້ມ ຂຶ້ນໄປດຶງມາເດີ ໜຶ່ງ ສອງ ໄປລູກໄປ ດຶງມາ. ໂອ້ ຄ່ອຍໆ ຄ່ອຍໆ ໄຂ່ມັນຊິແຕກ. ຄ່ອຍໆ ເບົາໆລູກ ໄປເອົາມາໝີ່ພຸ້ນ ໝີ່ກໍແມ່ນ ນັ້ນແຫຼະ ໂຈມມາໂລດ. ອັນນີ້ໄຂ່ກັບປາກະປ໋ອງກັບຂະໜົມ. ໝົດແລ້ວ ເສຍໃຈດ້ວຍ ເກືອກັບນ້ຳຕານບໍ່ມີຊ້ຳ. ມີ. ບໍ່ມີ ນີ້ມີແຕ່ຂະໜົມ. ກິນເຂົ້າກັບເກືອ ນ້ຳຕານລາວວ່າ. ນັ່ງລົງ. ເອົາ ນັ່ງລົງລູກ. ນັ່ງລົງດີໆ. ໂອເຄ ອ່ະ ເອົາ ນີ້ແຫຼະ ອັນນີ້ຄືຫຍັງອັນນີ້ນະ? ຫຍັງ? ໝີ່. ໂດຍລູກ. ໂດຍ. ເບິ່ງເດີ. ອັນນີ້ໄຂ່ ໄຂ່ຈັງຊີ້ ອັນນີ້ ດຽວຊຽງຕັ້ງໄວ້ນີ້ກ່ອນກໍໄດ້. ເອົາ ອັນນີ້ຂະໜົມເດີ. ນີ້ແຫຼະພີ່ນ້ອງ ໄປແບກເຂົ້າ ໄປ ຄືແທ້. ແບກບໍ່ໄດ້ດອກ ເບິ່ງເລີຍ ໄປຊຽງຊິເອົາເອງດອກ. ເອົາລົງໄປ ເຂົ້າໜຽວເດີ ເດີ ຫຍັບອອກເດີ ໄປຂຶ້ນໄປເທິງນຳແມ່ເຈົ້າໂລດ. ມານັ່ງລູກ. ໂອ້ ໂທ້ ບໍ່ໄດ້ນັ່ງ. ເອົາ ໜຶ່ງ ສອງ ໂຢ ວ່າຫຍັງເຮັດນ້ອຍກວ່າເດເຫັນເນາະ. ແມ່ນໂລ່ງເນາະ. ເວົ້າເລື່ອງຄວາມປອດໄພນີ້ບໍ່ມີເດີຢູ່ນີ້ ຫຼາຍເນາະ. ນີ້ກະຕອກອັນຊື່ໆນີ້. ຄັນວ່າຢູ່ນີ້ບໍ່ ເຈົ້າວ່າຄັນວ່າຄອດລູກກະ ໂດຍໆ ແລ້ວເຮົາຕຽງແຄ່ນີ້ ເອົາຜ້າບັດມາປິດກັ້ນໄວ້ເນາະ. ໂດຍໆ. ເອົາເນາະ ໄປ ໂອເຄຊະເນາະ ໃຈທາງບໍ່ໄດ້. ເອົາ ເບິ່ງທາງນີ້ກ່ອນບາດນີ້. ໃຊ້ເຂົ້າເຈົ້າອັນຊິວ່າອັນໂຕນີ້ບໍ່? ໂດຍໆ. ໂດຍໆ ບໍ່ເປັນຫຍັງ ນັ້ນກໍກິນໂຕນີ້ກ່ອນກໍໄດ້ເນາະ. ໂດຍໆ ມີແຕ່ວ່າໂຕນີ້ກໍເກັບໄວ້ກ່ອນເນາະ. ໂດຍໆ ເກັບໄວ້ ເພາະວ່າເຂົ້ານີ້ມັນສຳຄັນຢູ່ແລ້ວ ເຮົາຕ້ອງກິນຕ້ອງໃຊ້ຢູ່ແລ້ວ. ໂດຍ ຄັນວ່າຊຸມເຈົ້າໄປຈັ່ງຊີ້ ບໍ່ໄດ້ມີ ມັນບໍ່ເຫ່ຍບໍ່ຫຍັງບໍ່? ເອົານີ້ອັດ ອັດໄວ້ ອັດໄວ້ ເພາະວ່າ ປິດໄວ້ບໍ່? ຄົນຄຸມື້ນີ້ ຄົນກິນຢາຫຼາຍ ເຮົາປິດໄວ້. ຍັງເທື່ອມາແຕ່ທາງໄຮ່ມາ ເຂົ້າບໍ່ເຫັນເຮັດແນວໃດ? ເຂົ້າບໍ່ເຫັນ ກິນເຂົ້າກັບນ້ຳຕາເລີຍ. ຊິບໍ່ຂາວຮອດລົງກະໝ່ອງພຸ້ນບໍ່? ໂອ້ ສອບໜຶ່ງກໍ 700,000 ປາຍພຸ້ນແຫຼະນີ້. ໂດຍ ໂດຍ. ວ່າຢາກປຸກໃໝ່ ຫາກຍັງບໍ່ມີເງິນ ຊື້ຕະປູແດ່ ຊື້ສັງກະສີ ຢູ່ໄດ້ສັງກະສີຈັກ 16 ແຜ່ນ ພໍໄດ້ປຸກໃໝ່. ອັນນີ້ເວລາໄດ້ຄົນນ້ອຍຢູ່ບໍ່ໄດ້ຫຍັງ ມັນຮົ່ວໝົດເລີຍນີ້. ເອົາ ນັ່ງດີໆລູກ ນັ່ງດີໆ. ອັນນ່າ ບໍ່ ຄັນຊິເຮັດໃໝ່ ມັນກໍຕ້ອງຫາໄມ້ຫຍັງດີໆ ບາດນີ້ເນາະ. ໂດຍ. ຫາກຄືວ່າ ຄັນວ່າເຮັດດີ ບາດມັນດິນເຂົາເຈົ້າເນາະ. ໂດຍ. ຢ່າງໜຶ່ງກໍ ເຮົາຊິຕ້ອງຂໍເພິ່ນກ່ອນ ໃຊ້ເວລາຫາເງິນກ່ອນ. ແມ່ນ. ຄັນເພິ່ນວ່າ ເອີ ໃຫ້ຢູ່ ຊ້ຳຫາເງິນໄດ້ ກໍຊິຫາຕັດໄມ້ຈຸບເຈືອມາ ໄມ້ກົມກໍໄດ້. ແຕ່ວ່າເຮົາຕ້ອງແອບຈຸບເຈືອໄມ້ກົມ ແລ້ວກໍ ແມ່ນໆ ພາໄມ້ເຫ້ຍອີກ. ແຕ່ວ່າເຮັດໃຫ້ມັນດີກວ່ານີ້ແດ່ຈັກໜ້ອຍເນາະ. ໂດຍ ໂດຍ. ລອງເບິ່ງ ຄັນນັ້ນກໍຖາມທາງເຈົ້າຂອງທີ່ເພິ່ນ ຖ້າເພິ່ນວ່າໃຫ້ປຸກ ໂດຍ ແຕ່ວ່າເຮົາເຮັດຢູ່ໄດ້ລະດັບດີລະດັບໜຶ່ງ ກໍເຮົາກໍຈັ່ງຫາຕັດໄມ້ມາເນາະ. ໂດຍ ເຮົາຕ້ອງຖາມເພິ່ນກ່ອນ. ໂດຍ. ເອົາແມ່ ໄວໆ ເດ້ກັບລົດ. ເພາະວ່າມັນບໍ່ແມ່ນທີ່ເຮົາເດ້. ໂດຍ. ເນາະ ບັດນີ້ຍັງຊິໄປຕໍ່ອີກຢູ່ບໍ່? ບໍ່ ມື້ອື່ນ ມື້ອື່ນເນາະ ຕອນເຊົ້າ ອັນນີ້ຄ່ຳແລ້ວ ວ່າຊິໄປທາງໄຮ່ອີກນະ ເພື່ຢ່າງຮອດພຸ້ນ. ຕົງ ແຕ່ເຊົ້າ ໄປແຕ່ເຊົ້າ. ໂດຍ ເນາະ ເບິ່ງຫາບໍ່ສຽງລຽງເບິ່ງກ່ອນ. ເອົານີ້ປາກະປ໋ອງ ແລ້ວກໍໄຂ່. ໂອ້ຍ ນ້ຳມັນບໍ່ມີຊ້ຳເນາະ. ມີນ້ຳມັນຢູ່ບໍ່? ມີນ້ຳມັນຢູ່ບໍ່? ໄຂ່ກະ ຮະ? ມີນ້ຳມັນທອດຢູ່ບໍ່? ບໍ່ມີ. ບໍ່ມີ. ບໍ່ມີກະຕົ້ມຊະເນາະ. ເຮັດແນວໃດ? ຕົ້ມເອົາ. ຕົ້ມເອົາລູກເນາະ. ໂດຍ. ອ້າວ ເນາະ ລູກເຕົ້າກໍມີແຕ່ຄົນຜູ້ຮູ້ຜູ້ດີຢູ່ພີ່ນ້ອງເອີຍເນາະ. ໂດຍ. ບອກງ່າຍສອນຟັງຢູ່. ຄັນວ່າດື້ນີ້ ໂອ້ຍ ບໍ່ໄຫວຄືກັນໃດ໋. ໂດຍ. ຄັນດື້ເວົ້ານີ້ກໍອີກແນວໜຶ່ງເນາະ. ດື້ເວົ້ານີ້ເປັນຕາຮັກຕາແພງນີ້. ເອົາໄດ້ເນາະ ມື້ນີ້ກໍມາມອບເຂົ້າສານອາຫານແຫ້ງແນວຢູ່ແນວກິນ ພໍຊ່ວຍເຫຼືອເບື້ອງຕົ້ນກ່ອນເນາະ. ໂດຍ ໂດຍ. ອັນນີ້ກໍເພາະວ່າຄືທາງບໍ່ຊຽງນີ້ ວ່າໃນນາມສະພານບຸນເນາະ ເຂົ້າມາແຕ່ລະເຂດ ຖ້າບໍ່ມີຜູ້ໃຫຍ່ເພິ່ນຢາກຊົດຊ່ອຍ ມັນກໍບໍ່ເກີດເນາະ. ໂດຍ. ອັນນີ້ກໍຂຶ້ນຢູ່ກັບຜູ້ໃຫຍ່ທີ່ເພິ່ນເບິ່ງເພິ່ນແຍງ ໂດຍ ຜູ້ເພິ່ນເບິ່ງ ຜູ້ເພິ່ນໄດ້ຮັບໄດ້ຊົມຢູ່ໃນຕອນນີ້ນະເນາະ. ເອົາແຫຼະເນາະ ກໍຖືວ່າເປັນອີກກຳລັງໃຈໜຶ່ງ. ໂດຍ. ເດີ ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ ຂອບໃຈ ຄືນິ່ງແທ້. ໄດ້ເຂົ້າກິນແລ້ວກໍດີໃຈ. ຫັ້ນແຫຼະ ບັດນີ້ເກັບໄວ້ເນາະ. ໂດຍ. ກິນໂຕນັ້ນໃຫ້ເບິດກ່ອນ. ໂດຍ. ຍັງວ່າກັນ ເຂົ້າກິນກໍໄດ້ແລ້ວ ອາຫານໃຫ້ລູກກິນແຕ່ລະມື້ກໍໄດ້. ມີປາກະປ໋ອງອັນນີ້ແຫຼະເນາະ. ໂດຍ ບາງຢ່າງກິນເຂົ້າກັບເກືອ. ອັນວ່າຕິດໜີ້ນະ ເຈົ້າວ່າເທົ່າໃດເກາະ? 700,000 ຄ່າເຂົ້າພຸ້ນ. ເຈັດໜີ້ ໂຕນີ້ຄ່າເຂົ້ານີ້ 700,000 ກີບເນາະ. ໂດຍ ໂອ້ ແລ້ວກະໜີ້ຢູ່ໃນຮ້ານກໍມີ ໜີ້ແນວກິນເດັກນ້ອຍແຕ່ລະມື້ກໍ 300,000. ໜີ້ເລັກໆນ້ອຍໆເນາະ. ໜີ້ເພິ່ນເປັນໄຂ້ກໍ 100,000 ແຕ່ພໍ່ຊຽງທະລະມາ ເຂົາເປັນໄຂ້ເດ້. ມື້ວານພໍ່ຊຽງເອົາເງິນໃຫ້ກໍໄປຊື້ຢາໃຫ້ເຂົາກິນ ກໍພໍດີເຂົາເຊົາ. ແມ່ນບໍ່ ເພິ່ນວ່າບໍ່ເຊົາເນາະ. ເອົາ ດີແລ້ວຊະເນາະ ມີແຕ່ວ່າຫັ້ນລະ ເບິ່ງແຍງກັນຫັ້ນແຫຼະເນາະ. ໂດຍ ໄດ້ຢູ່ໄດ້ກິນ ບາດນີ້ກໍ ເພາະວ່າເຮົາຢູ່ນອກພີ້ແດ່ເນາະ ມັນບໍ່ແມ່ນຢູ່ໃນບ້ານ. ການໄປການຢູ່ມັນກໍຢາກລຳບາກຢູ່ແລ້ວເນາະ. ໂດຍ ເປັນໄຟມືດໂຄມຫຍັງກໍບໍ່ມີເລີຍເນາະ. ບໍ່ມີເລີຍ ໂຊລາເຊວຫຍັງ ພີ່ນ້ອງ ຍັງວ່າ ໂອ້ ຫຼາຍຢ່າງຫຼາຍແນວເນາະ. ໂດຍ ໂດຍ ເອົາ ຊະຕາມນັ້ນແຫຼະ ບາດນີ້ໄດ້ເວລາໄດ້ ບາດນີ້ບໍ່ຊຽງຊິໄດ້ຫວນຕ່າວກັບເມືອໄດ້ ບາດນີ້ ພໍ້ກັນໃໝ່ລະເຮົາເດີ. ໂດຍ ຈັ່ງວ່າກັນໄດ໋ເນາະ. ໂດຍ ເອົາ ມີແຕ່ວ່າໃຫ້ທາງອັນສາວເທຫັ້ນແຫຼະເນາະ ອັນນ່າ ນົບມືໃສ່ພ້ອມຄອບຄົວຫັ້ນແຫຼະ ບອກລູກເຕົ້ານົບມືເດີ. ອັນນ່າ ຝາກຂອບມົກຂອບໃຈ ຂອບບຸນຂອບຄຸນທາງອັນຜູ້ໃຫຍ່ເພິ່ນແດ່. ໂດຍ ຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນຝາກຊື້ປະສົງອອກນາມເດີ. ຢູ່ຊື່ໆລູກຫຼ້າ ເອົາມອງກ້ອງ ນົບມືລູກຫຼ້າ ນົບມື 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 ເອົານົບມື. ສະບາຍດີ ຂອບຄຸນພໍ່ໃຫຍ່ໃຈດີ ຊື້ເຂົ້າ ຊື້ໝີ່ ຊື້ຂະໜົມໃຫ້ກິນ ຂອບໃຈຫຼາຍໆ. ໂດຍ ຫຼາຍໆ ໃຫ້ເພິ່ນຢູ່ດີມີແຮງ ຢູ່ດີມີແຮງເດີ ໃຫ້ເພິ່ນຢູ່ດີມີແຮງ ຢູ່ດີມີແຮງ ລ່ຳລວຍປີໃໝ່ ລ່ຳລວຍປີໃໝ່ເດີ. ທີ່ມີເຂົ້ານ້ຳມາໃຫ້ຫຼານ ມີເຂົ້ານ້ຳມາໃຫ້ຫຼານ ໃຫ້ຢູ່ດີມີແຮງເດີ ໃຫ້ຢູ່ດີມີແຮງເດີຫຼານ ໃຫ້ມີແຮງ ໃຫ້ມີແຮງຫຼາຍ ລ່ຳໆລວຍໆ ເງິນໄດ້ຫຼາຍ ລ່ຳໆລວຍໆ ເງິນໄດ້ຫຼາຍ. ໃຫ້ມາລ່ຳ ໃຫ້ລ່ຳລວຍ ໃຫ້ລ່ຳໆລວຍໆ ຫຼາຍໆ. ເກັ່ງແລ້ວ ເກັ່ງແລ້ວເນາະ. ໂດຍ ເອົາ ຫັ້ນແຫຼະ ສາວເທເດີ. ໂດຍ ໂດຍ ເອົາ ກັບກ່ອນບາດນີ້ເດີ. ເອົາ ສະບາຍດີ ສະບາຍດີ. ເອົາ ສຽງເຂົ້າໄມແດ່ ອາກາດກໍຮ້ອນເອົ້າຊ້ຳເນາະ. ໄປ ບາດນີ້ຈັດແຈງເອົາເດີລູກເດີ. ພາກັນເຮັດເອົາບາດນີ້. ເອົາ ພາກັນກິນໂລດລູກ. ບໍ່ຕ້ອງຢ້ານເບື່ອກໍໄດ້ກິນໂລດ. ພາກັນຕົ້ມກິນ ບາດມີເປັນເຂົ້າຕົ້ມຂະໜົມຫັ້ນແຫຼະ. ໄປເນາະ ຕາມນັ້ນແຫຼະພີ່ນ້ອງເອີຍ ເລື່ອງລາວກໍອັບເດດຖາມໄຖ່ເບິ່ງນຳກັນອີກເທື່ອໜຶ່ງເນາະ ແລ້ວກໍນຳເຂົ້າສານອາຫານແຫ້ງ ແລ້ວກໍພ້ອມແນວຢູ່ແນວກິນຊ່ວຍເຫຼືອເບື້ອງຕົ້ນລາວກ່ອນ ມື້ນີ້ກໍພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເນາະ ກໍຄົນເຮົາພີ່ນ້ອງເອີຍເນາະ ເລືອກເກີດບໍ່ໄດ້. ຖ້າເລືອກເກີດໄດ້ນີ້ກໍຢາກລ່ຳຢາກລວຍ ຢາກຮັ່ງຢາກມີ ຢາກມີລົດມີລາງ ມີເຮືອນຊານດີໆ ຢາກໃຫ້ມີຊີວິດທີ່ດີເນາະ ແຕ່ວ່າກໍຄືເຮົາຮູ້ແຫຼະພີ່ນ້ອງເນາະ ບາງຄົນບາງຄອບຄົວສູ້ທຸກຫົນທາງ ສູ້ຈົນບໍ່ຮູ້ວ່າຈັກຊິສູ້ສ່ຳໃດແຫຼະພີ່ນ້ອງເນາະ ສຸດທ້າຍກະມັນກະມາສູ້ເຮົາຄືນຫັ້ນນະພີ່ນ້ອງເນາະ. ອັນນີ້ກະ ໂອ້ ເວົ້າຍາກເນາະ ເລື່ອງຊີວິດນີ້ພີ່ນ້ອງເອີຍ. ເພາະສະນັ້ນກະບຸນວາສະໜານີ້ມັນບໍ່ຄືກັນໃດ໋ພີ່ນ້ອງເນາະ. ໄປຫັ້ນລະພີ່ນ້ອງເນາະ ຕາມວ່າກັນເນາະ. ໂອ້ ອັນນີ້ແມ່ນຫຍັງສາ ເຄື່ອງຫຍັງສາວເທນີ້ນະ ເຄື່ອງຫຍັງນີ້ນະ? ໂອ້ຍ ຢາກວາງປຸກຕູບໃໝ່ ຍັງຫາເງິນຊື້ສັງກະສີ ຊິໄດ້ສັງກະສີ 16 ແຜ່ນ. ອໍ ວາງແວບໄວ້ຊື່ໆບໍ່? ເວລາເຮົາໄດ້ຄົນນ້ອຍມັນຊິຢູ່ບໍ່ໄດ້ ຝົນຊິສາດ ຝົນຊິຮົ່ວນີ້. ອໍ ໂອເຄ ໂອເຄ ວາງແວບມັນເຮັດກະຕູບເນາະ. ໂດຍ ໂດຍ ກຳລັງວ່າຊິກັບພີ່ນ້ອງເນາະ. ໄປ ຫັ້ນລະເນາະ ພົບເຈີກັນໃນຄລິບໜ້າເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ໃຈດີພ້ອມຄອບຄົວເນາະ. ຂໍໃຫ້ເນາະ ເນື່ອງໃນວັນສົງການເນາະ ປີໃໝ່ນີ້ກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ພ້ອມຄອບພ້ອມຄົວເນາະ ທຸລະກິດການງານການຄ້າ ການຂາຍກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເດີເນາະ ພ້ອມທັງ FC ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ. ເອົາ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.